ປາຫຍັງ? ຈັກປາຫຍັງ? ເຮີ້ຍ ຄືເປັນແນວນີ້ ອັນນີ້ບໍ່ແມ່ນປາຫຼາດບໍ່? ປາຫຼດປາຫຼາດ ບໍ່ເຄີຍເຫັນປາພີ່ນ້ອງເອີຍ ປາແຖວນີ້ມີຫຼາຍຊະນິດຂະໜາດ. ໂດຍ. ອໍ ໂຕ ສີ ປາແບບນີ້ກໍມີ. ໂອ້ ຫຼາຍຊະນິດຂະໜາດເນາະ. ໂດຍ. ຢ່າງມັນສຸກ ເອົາ ກຶດໄວ້ ກຶດໄວ້ບາດນີ້. ມີແຕ່ນ້ອງໄມ້ນອນເນາະ. ນ້ອງໄມ້ ນ້ອງໄທ. ອໍ ນ້ອງລາວ ພໍ່ລາວ ແມ່ລາວ. ໂອ້. ບາດນີ້ຝົນບໍ່ເຂົ້າ ລົມບໍ່ຮົ່ວແລ້ວບາດນີ້. ເນາະພີ່ນ້ອງ ເປີດພາບມາຕອນນີ້ກໍຢູ່ທີ່ບ້ານນ້ອງທາຍນ້ອງມາຍ ບ້ານພໍ່ຕູ້ 7 ປີ ຄືເກົ່າຄືເດີມເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ພີ່ນ້ອງເຂົ້າມາມື້ນີ້ເນາະ ກໍເຫັນທາງນ້ອງໆເພິ່ນ ຜູ້ຖືສຽມ. ສະບາຍດີລູກຫຼ້າ ໄປໃສນະ? ສະບາຍດີໄວ້ ສະບາຍດີພີ່ນ້ອງແດ່. ຖືສຽມຊິໄປໃສລູກ? ຮະ ຊິພາກັນໄປໃສ? ໄປຂຸດຫຍັງ? ຫື? ໂອ້ ມັນຫຍັງສຽມຄືເປັນແນວນີ້ ອັນນີ້ເບິ່ງ ເບິ່ງ. ປາ ໝາກສຽມບໍ່ນີ້? ຜູ້ ພີ່ນ້ອງ ທາງນ້ອງນ້ອຍເພິ່ນຊິໄປຫາໜໍ່ໄມ້ບໍ່? ສະບາຍດີນ້ອງໄທ. ສະບາຍດີ ສະບາຍດີ. ໂອ້ ຢາກໄປຫາໜໍ່ໄມ້ ໄປຫາໜໍ່ໄມ້. ຄືຝົນຊິຕົກແທ້ ຊິໄປຫາໄດ້ໃດອັນນີ້? ຜູ້ ມື້ນີ້ກໍມືດຝົນນະ ບໍ່ໄປກໍຢ່າ. ເມື່ອວານນີ້ໄດ້ຫຼາຍບໍ່ໜໍ່ໄມ້ ໄປຫາຊ່ວງຕອນເພນຕອນທ່ຽງນະ? ໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້ຊ້ຳເນາະ. ຄືວ່າແລ້ວໄປຫາມື້ນັ້ນເນາະ ໄປຫາຕັ້ງແຕ່ມື້ທຳອິດກໍໄດ້ຫຼາຍຢູ່ ແຕ່ມື້ທີສອງກໍອາດຊິບາງໄປຫັ້ນແຫຼະ. ໂອ້ ມື້ນີ້ແມ່ເຈົ້າໄປໃສມື້ນີ້? ແມ່ຂ້ອຍຢູ່ຮັບຈ້າງ. ຮັບຈ້າງໄປໃສ? ໄປປູກເຂົ້າ. ປູກເຂົ້າບໍ່? ອໍ ໃສຖ້ານ້ອງມາຍໄປໃສ? ໄປໃສ? ຮະ? ນ້ອງມາຍ ບໍ່ຮູ້ບໍ່? ໂດຍ. ມັນເມືອແຕ່ສອນປາ. ອໍ ມື້ນີ້ເຈົ້າບໍ່ໄດ້ໄປໃສມື້ນີ້ເນາະ? ໂດຍ. ບໍ່ໄປກະຢ່າ ບໍ່ໄປຫາກະຢ່າໜໍ່ໄມ້ ຜູ້ມືດຝົນມາແລ້ວ. ຕອນນີ້ ຫາໜໍ່ໄມ້ບໍ່ມີຄົນຊື້. ບໍ່ມີຄົນຊື້. ໄປໄດ້ມື້ນະເບິດບໍ່ ຫຼືວ່າຫຍັງ? ມື້ວານນີ້ໄດ້ຈັກຖົງຊະ ມື້ວານນີ້? ໄດ້ບໍ່ຈັກຖົງ ໜຶ່ງສອງຖົງ? ບໍ່ໄດ້. ຂ້ອຍໄດ້ສອງຖົງ. ອໍ ຂາຍບໍ່ເບິດຊ້ຳ. ໂດຍ. ຂາຍບໍ່ເບິດກໍເອົາໄວ້ກິນເນາະ ຫຼືວ່າຂາຍຄືເກົ່າບໍ່? ກິນ. ກິນເນາະ. ໂດຍ. ແມ່ນໃຜຊິຢູ່ໃນເຮືອນນະ? ຫຶ? ໃຜຢູ່ໃນເຮືອນນະ? ແມ່ນ ມີໃຜນະ? ຢາ ຢາບໍ່? ໂດຍ. ອໍ ໂອເຄ ໄປ ໄປເບິ່ງລາວກ່ອນ ລາວເຮັດຫຍັງໄປ. ອໍ ໂຕ ໂອ້ ທາງນີ້ກໍແມ່ນຫຍັງຄືຕັດຫົວນີ້? ສະບາຍດີແດ່ ສະບາຍພີ່ນ້ອງເດີ. ພໍຕັດຜົມໄປແລ້ວເນາະ ຖືໄມ້ຖືຕອກໄປທາງໃດເດ້ນີ້. ດຽວເຂົ້າມາຫາທາງຄອບຄົວເພິ່ນກ່ອນພີ່ນ້ອງເນາະ. ໂອ້ຍ ເອົ້າ ສະບາຍດີເດີ ທາງນ້ອງມາຍເພິ່ນ ພີ່ນ້ອງເອີຍ. ໄປໃສມື້ນີ້ ບໍ່ໄດ້ໄປໃສບໍ່? ໂດຍ. ໂດຍ ສະບາຍດີພີ່ນ້ອງ. ໂດຍ. ເອົາ ເຮັດຫຍັງອັນນີ້? ໂອ້ ປາເມື່ອຄືນນີ້ບໍ່? ໂດຍ. ຍ່າງເອົາປາ ປາຫຍັງເກາະ ຊື່ເພິ່ນນີ້ນະ? ປາຊິວ ປາຊິວເນາະ. ຍ່າງເອົາ ບໍ່ແມ່ນມັນສຸກແລ້ວບໍ່? ຍ່າງຈົນສຸກບໍ່ຈັກອັນນີ້ ຊິປີ້ງເລີຍບໍ່ ຫຼືວ່າໃດນີ້? ປີ້ງໃຫ້ມັນສຸກເລີຍ ຫຼືວ່າຍ່າງປາໄວ້ຊື່? ຍັງບໍ່ສຸກ. ປີ້ງສຸກເລີຍນີ້ເນາະ. ໂອ້ ມີຮອດປາລົດ ແມ່ນບໍ່ ປາລົດອັນນັ້ນ? ໂດຍ. ປາລົດ ປາຫຍັງອີກບາດນີ້? ນີ້ໆ ປານີ້ ນີ້ ປາໃຫຍ່ໆນີ້ ແມ່ນ ປາຫຍັງອັນນີ້? ບໍ່ຮູ້. ກະປູ. ຂ້ອຍກໍບໍ່ຮູ້. ຂ້ອຍກໍບໍ່ຮູ້ຄືກັນ. ໂດຍ. ຈັກປາຫຍັງ? ຈັກປາຫຍັງ? ເຮີ້ຍ ຄືເປັນແນວນີ້ ອັນນີ້ບໍ່ແມ່ນປາຫຼາດບໍ່? ປາລົດປາຫຼາດ ບໍ່ເຄີຍເຫັນປາພີ່ນ້ອງເອີຍ. ປາແຖວນີ້ມີຫຼາຍຊະນິດຂະໜາດ. ໂດຍ. ອໍ ໂຕ ສີ ປາແບບນີ້ກໍມີ. ໂອ້ ຫຼາຍຊະນິດຂະໜາດເນາະ. ໂດຍ. ຍ່າງມັນສຸກ ເອົາ ກຶດໄວ້ ກຶດໄວ້ບາດນີ້. ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ ທາງນ້ອງມາຍກໍໄດ້ຢູ່ເຮືອນ ເພາະວ່າຢ້ານຝົນຕົກ ຝົນຕົກແຮງກໍຢ້ານເປັນໄຂ້ເປັນໜາວ. ໄປຫາຢູ່ໃສກໍ ໜໍ່ໄມ້ຢູ່ເຊບໍ່ ຫຼືວ່າເປັນປ່າ? ໂດຍ ຫາຢູ່ນ້ຳເຊ. ໂອ້ ຫາຢູ່ນ້ຳເຊພີ່ນ້ອງເອີຍເນາະ. ໂດຍ. ມື້ນີ້ພໍ່ໄປໃສມື້ນີ້ພໍ່? ພໍ່ເຈົ້າໄປໃສມື້ນີ້? ບໍ່ຮູ້. ໂອ້ ບໍ່ ບໍ່ໄດ້ໄປນຳແມ່ເຈົ້າບໍ່? ໂດຍ. ຖືວ່າໄປນຳແມ່. ໂອ້ ນ້ອງນ້ອຍ ບໍ່ມີຊື່ ຈັກຊິໃສ່ຊື່ຫຍັງນີ້ເນາະ. ນອນຄັກອີ່ຫຼີ ນອນຫຼັບຄັກອີ່ຫຼີພີ່ນ້ອງເອີຍ. ໂຕ ບໍ່ຕື່ນພີ່ນ້ອງເອີຍ. ອາກາດດີ ເພາະວ່າຍາມນີ້ອາກາດດີ ລາວກໍນອນຫຼັບຄັກອີ່ຫຼີ. ສະບາຍດີເດີທາງໜ້າເດີ. ສະບາຍດີ ສະບາຍດີ ພາກັນເຮັດຫຍັງຫັ້ນນະ? ໂອ້ຍ ທາງຕູ້ ແລ້ວກໍທາງເພິ່ນກຳລັງ ແມ່ນໝາກມ່ວງບໍ່ນະ? ເອົາໝາກມ່ວງກິນສົ້ມ. ໝາກມ່ວງຫຍັງນີ້? ເຊັດ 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 ໂອ້ ລະວັງຖືກຫົວແມ່ເດ້ ຖ້າຖືກຫົວແມ່ຕູ້. ແມ່ນ ກັກແຕ່ໝາອັນນີ້ແຫຼະພີ່ນ້ອງເອີຍເນາະ ກັກແຕ່ນ້ອງນ້ອຍເພິ່ນ ບໍ່ເມື່ອເລີຍ ນອນຫຼັບຄັກອີ່ຫຼີຫຼໍນີ້ ອາກາດເຢັນເນາະ. ຕົ້ນໝາກມ່ວງກໍຢູ່ເຮືອນຄັກອີ່ຫຼີນີ້ ປໍ ຜູ້ ນອນຢູ່ໃນສັງກະສີເລີຍນີ້ນະ ນີ້ເດ້ ອໍ ນອນໂຄລຸໂຄໂລຢູ່ພີ່ນ້ອງເອີຍ. ມັນຊິເບິດແລ້ວບໍ່ອັນນີ້ ຄືບາງເລີຍ ຍັງຫຼາຍຢູ່ເດ້ນີ້ເນາະ ໝາກມ່ວງລາວ ເອົາໄວ້ກິນສຸກພີ່ນ້ອງເອີຍ. ມື້ນີ້ແມ່ໄປຮັບຈ້າງເນາະມື້ນີ້. ໂດຍ. ຕາກໄປຊ່າງໃນກະທຸງມື້ນີ້ ຮະ ບໍ່ ຄືຫຍັງອັນນີ້ ໃນໝາກແຕງ. ໂດຍ. ໝາກແຕງ ໄປໃນໝາກແຕງປູກ ເອົາໄວ້ປູກ ຕາກໄວ້ປູກ ຕາກໄວ້ປູກເນາະ. ຝົນຊິຕົກແລ້ວກໍກູ້ແລ້ວ ບັດນີ້ມັນຊິປຽກ ມັນຊິເນົ່າເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ກິນກັບປາ. ໂອ້ ກິນກັບປາເລີຍເນາະ ນ້ຳປາກັບໜໍ່ໄມ້ ຫາຂອງກິນທຳມະຊາດພີ່ນ້ອງເອີຍເນາະ. ໂອ້ ແຕ່ກໍຍັງເຫຼືອຢູ່ປາ ມີຫຼາຍເມນູ ໃຊ້ໜໍ່ໄມ້ ອັນນີ້ບໍ່? ຢາກໝົດແລ້ວ. ອໍ ຍັງໝົດແລ້ວ ມີແຕ່ໜໍ່ໄມ້ນ້ອຍໆ. ໜໍ່ໄມ້ຫຍັງຍາວໆນະ ໜໍ່ນ້ອຍໆນະ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂອ້ ໜໍ່ໄມ້ໄລ່ ໄປມັນບໍ່ໄລ່ບໍ່ໄປຫາ ປົບກໍຖືກເດ້ເນາະ. ໜໍ່ໄມ້ໄລ່ວ່າຊັ້ນ ພໍ່ກໍບໍ່ຮູ້ເລີຍໄປທາງໃດມື້ນີ້ເນາະ. ປົກກະຕິລາວໄປໃສແຕ່ລະມື້ ໄປຫາຮັບຈ້າງບໍ່ ຫຼືວ່າບໍ່ໄດ້ໄປຮັບຈ້າງ? ທາງນ້ອງນ້ອຍເພິ່ນໄປຫຼິ້ນເນາະພີ່ນ້ອງ ນ້ອງສຸດ ແລ້ວກໍນ້ອງແຊກ ນ້ອງແຊກເນາະ. ໂດຍ. ນ້ອງແຊກ ອັນນີ້ນ້ອງທາຍ ນ້ອງມາຍ ສີ່ຄົນ ຫ້າຄົນຫຼືສີ່ຄົນເກາະ? ຫ້າ. ຫ້າ ໃຜອີກຜູ້ໜຶ່ງ? ສັກ. ສັກບໍ່? ຊື່ສັກ. ໂອເຄ ອໍ ມີແຕ່ຕົວ ສ. ຍາມນີ້ມີແຕ່ຫາໜໍ່ໄມ້ແຫຼະເນາະ ຍາມນີ້ເນາະ. ໂດຍ. ຊຸມເຈົ້າບໍ່ໄດ້ຮັບຈ້າງບໍ່ຊະ? ບໍ່. ໄປຮັບຈ້າງບໍ່? ມີແຕ່ພໍ່ກັບແມ່ເນາະ ຊຸມເຈົ້າຢູ່ເຮືອນ. ປົກກະຕິກໍຫາກິນຫັ້ນແຫຼະ ທາງນ້ອງໆເພິ່ນກໍໄດ້ ພີ່ນ້ອງເອີຍ. ຫາໜໍ່ໄມ້ບໍ່ມີຄົນຊື້ ຊື້ບໍ່ຫຼາຍ. ຄືວ່າແຫຼະ ໜໍ່ໄມ້ຫຼາຍ ບໍ່ມີຄົນຊື້. ກາຍມາກໍມີແຕ່ໜໍ່ໄມ້ແຖວຫົນທາງນະ ເຕັມຢູ່ ຫ້ອຍຍາງໆຢູ່. ຊ່ວງນີ້ກໍໜໍ່ໄມ້ອອກຫຼາຍເນາະ ມີແຕ່ຄົນຂາຍ ກໍເຮັດໄດ້ແຫຼະ. ຊາວບ້ານເພິ່ນກໍບໍ່ມີແນວເຮັດແນວຫາເນາະ. ໂດຍ. ມີແຕ່ຫາໜໍ່ໝອກໜໍ່ໄມ້ຫັ້ນແຫຼະ ວ່າຊັ້ນຊະ. ຕອນນີ້ກໍເປັນເວລາຢູ່ ໂອ້ 2 ໂມງແລ້ວເດ້ເນາະ. ກິນເຂົ້າທ່ຽງແລ້ວບໍ່? ຍັງ. ກິນແລ້ວ. ດຽວຍັງບໍ່ທັນໄດ້ກິນເຂົ້າທ່ຽງ. ໃສນ້ອງນ້ອຍເພິ່ນມີຈັກໂຕອັນນີ້? ມີເທົ່ານີ້ບໍ່? ຂອງໃຜຊັ້ນນະ? ລູກຫຼານໃຜອັນນະ? ໝາໃນເຮືອນເຈົ້າບໍ່? ໂດຍ. ໂອ້ ຫຼາຍໂຕອີ່ຫຼີຊະ ແມ່ນບໍ່ນະ? ກໍແມ່ນ. ໂອ້ ຫຼາຍໂຕ. ສອງໂຕມາ ສອງໂຕ ບໍ່ມີຊື່ເນາະ ແຕ່ລະໂຕ. ແຕ່ເກົ່າມີຊື່ເດ້ ໝາກໍໄດ້ ແຕ່ວ່າຕອນນີ້ບໍ່ມີຊື່. ມື້ນີ້ທ່ານທີມງານມາຫາແລ້ວບໍ່ ຫຼືຍັງ? ມາແລ້ວ. ໂອ້ ໃຜມາເຂົ້າມາ? ບ່າວຫຍັງ ຈື່ບໍ່? ບ່າວໄລ. ໂອ້ ບ່າວໄລ. ອໍ ເພິ່ນມາແຈ້ງຂ່າວດີບໍ່? ໂດຍ. ຂ່າວດີໄດ້ຫຍັງ? ບ່າວຊຽງ. ໂດຍ. ໂອ້ ບ່າວບຸນບ້ານປ່າ. ບ່າວບຸນບ້ານປ່າ. ໂດຍ. ໂອ້ ບ່າວບຸນບ້ານປ່າເນາະ. ເພິ່ນເຂົ້າມາຢ້ຽມມາຢາມແລ້ວ ພີ່ນ້ອງ ທາງທີມງານກໍໄດ້ເນາະ. ບໍ່ ໝາກມ່ວງນັ້ນຄືຫໍ່ໄວ້ນະ? ໃຜຫໍ່ໄວ້? ຜູ້ໃດຫໍ່ໄວ້ໝາກມ່ວງນະ? ເບາະ ນະເດ້ ໝາຍໄວ້ບໍ່? ນ້າສາວ ຫໍ່ໄວ້ເຮັດຫຍັງຫັ້ນນະ? ຈອງ. ຈອງໄວ້ ຈອງໄວ້ກິນ ຫ້າມໃຜແຕະວ່າຊັ້ນເນາະ. ເອີ ພີ່ນ້ອງ ຫໍ່ໄວ້ພຸ້ນ ດຽວບ່າວນ້ອຍຊິຊູມເບິ່ງ ອັນນີ້ ເອົາແຍງຫໍ່ໄວ້. ໂອ້ຍ ຍັງດົກຢູ່ເດ້ ໝາກມ່ວງນີ້ ເບິ່ງ ເບິ່ງ ຍັງດົກຢູ່. ໂອ້ ກິນຍາມດິບນີ້ກິນສົ້ມເນາະພີ່ນ້ອງ ຍາມເຫີມນີ້ ຍາມສຸກກິນຫວານ ໄດ້ເລື່ອງກິນກັບເຂົ້າ ຄັກໆ ພີ່ນ້ອງເອີຍ. ເຮືອນຄືຫຼາຍຫຼັງ ອັນນີ້ເຮືອນບໍ່ ຫຼືວ່າອັນຫຍັງ ໄວ້ເຄື່ອງບໍ່ ຫຼືແນວໃດອັນນີ້? ອັນນີ້ກໍເຮືອນບໍ່? ອໍ ເຮືອນແມ່ເຖົ້າ ແມ່ເຖົ້ານອນ. ອັນນີ້ເຮືອນຫຼັງນີ້ໃຜນອນຊະ? ບໍ່ ນ້ອງໄມ? ໂອ້ ເຈົ້ານອນ. ບັດນີ້ເຮືອນຫຼັງນີ້ໃຜນອນອັນນີ້? ໂອ້ ເຮືອນເຈົ້າບໍ່ນີ້? ໂອ້ ເຈົ້າກໍເປັນພີ່ນ້ອງກັບລາວບໍ່? ແມ່ນ ລູກອ້າຍລູກນ້ອງ. ໂອ້ ລູກອ້າຍລູກນ້ອງ. ໂອ້ ນີ້ເດ້ເຮືອນ. ສະບາຍດີກ່ອນເດ້ ສະບາຍດີ. ເຈົ້າຊື່ຫຍັງເກາະ? ຊື່ອ້ອຍ. ນ້ອງອ້ອຍເນາະ. ໂອ້ ນ້ອງອ້ອຍ ຈັກປີແລ້ວເຈົ້ານະ? 12. ຮະ? 12. 12 ປີ. ໂອ້ ເຂົ້າໂຮງຮຽນຢູ່ບໍ່? ເຂົ້າ ອອກແລ້ວ. ອອກແລ້ວ. ເຮັດວຽກຊ່ວຍພໍ່ແມ່. ອອກວຽກເຮັດ ອອກແຕ່ໂຮງຮຽນ ຊ່ອຍວຽກພໍ່ແມ່. ອອກ ປໍຫຍັງ? ປໍ 3. ປໍ 3 ເປັນຢູ່ແລ້ວຫວາ ໜັງສື? ບໍ່ຮູ້ນຳ. ມີໂທລະສັບຢູ່ບໍ່? ບໍ່. ບໍ່ມີ. ເຂົາວ່າມີໂທລະສັບ ຍັງຮຽນໃນໂທລະສັບເນາະ. ອໍ ອັນນີ້ເຮືອນເຈົ້າເນາະ ອັນນີ້ເນາະ. ໂອເຄ ອັນນີ້ເຮືອນທາງນ້ອງມາຍນອນ ອັນນີ້ເຮືອນແມ່ຕູ້ລາວນອນ. ອັນນັ້ນເຮືອນ ບໍ່ມີໃຜນອນອັນນັ້ນເນາະ ຕູບນ້ອຍນະ ໄວ້ເຄື່ອງ ບ່ອນໄວ້ເຄື່ອງ. ອັນນັ້ນເດ້ຊະ ຈະຈອດກັນບໍ່ນີ້ກະ? ເຮືອນໃຜ? ເຮືອນຄົວບໍ່ນະ? ໂອ້ ແມ່ນແລ້ວ ແມ່ນແລ້ວ ເຮືອນຄົວ ແຕ່ຄົນເປັນຜູ້ຄົວເນາະ. ເຮືອນບໍ່ໄດ້ຄົວ ຄົນຄົວ. ອັນນີ້ເດ້ຊະ ຊື່ແນວໃດເຈົ້າ? ຊື່ຍ້ອຍ. ຮະ? ຍ້ອຍ. ຍ້ອຍ. ໂດຍ. ຊື່ຍ້ອຍບໍ່? ໂດຍ. ສາວຍ້ອຍ. ອັນນີ້ລູກບໍ່? ບໍ່. ນ້ອງ ນ້ອງບໍ່? ກໍດຽວລູກ. ອາຍຸຈັກປີແລ້ວເຈົ້ານະ? 14. ໂອ້ ຫາກະ 14 ເນາະ. ໂດຍ ກໍດຽວວ່າລູກ ບໍ່ແມ່ນເດ້ພີ່ນ້ອງເອີຍເນາະ. ອັນນີ້ນ້ອງລາວ ດຽວໆ ຝຣັ່ງບໍ່ນ້ອງເຈົ້ານີ້? ຄືຜົມແດງ ຄືຜົມດອນຜົມແດງອັນນີ້. ຈັກປີແລ້ວນ້ອງເຈົ້ານີ້? ບໍ່ຮູ້. ເອົ້າ ບໍ່ຮູ້ນະ. ອໍ ອັນນີ້ເປັນລູກຂອງອ້າຍ ຫຼືຂອງເອື້ອຍອັນນີ້ຮະ? ລູກອ້າຍ. ອໍ ລູກຂອງອ້າຍ 1 ປີແລ້ວ. ໂອ້ ຝຣັ່ງພີ່ນ້ອງ ຝຣັ່ງ ຫົວແດງນີ້ ຝຣັ່ງຫົວແດງເນາະ. ຜູ້ທາງຕູ້ລາວເຮັດຫຍັງເດ້ ຂະມຸກຂະມຸມຢູ່ ເຮັດຫຍັງຕູ້ນະ? ເຈົ້າເຮັດພຽງຫັ້ນນະ? ຈອດນີ້ໄວ້ເນາະ ຢ້ານຝົນຟ້າ. ໂອ້ຍ ເດ້ພີ່ນ້ອງເອີຍ ຢ້ານຝົນຕົກ ຝົນຟ້າເຂົ້າປຽກເບິດເນາະ. ໂອ້ ໂອເຄ ໂອເຄ ນີ້ແຫຼະພີ່ນ້ອງ ເຮືອນຊານຄອບຄົວລາວກໍອ້ອມຢູ່ນີ້ເລີຍນີ້ເນາະ ເປັນເດີ່ນເປັນເດັ່ນອ້ອມບ່ອນຢູ່ບ່ອນເຊົາລາວພີ່ນ້ອງເນາະ. ເປັນຈັ່ງໃດຊະ ທາງພໍ່ທາງແມ່ເຈົ້າໄປໃສເບິດຊະ? ຫຶ? ໄປສັກເຂົ້າ. ໄປສັກເຂົ້າ. ໂອ້ ເຈົ້າເປັນພີ່ນ້ອງກັນບໍ່ ຫຼືແນວໃດ? ໂອ້ ເປັນເອື້ອຍກັນແທ້ໆບໍ່? ໂດຍ. ໂອ້ ໂອເຄ ໂອເຄ ຢູ່ຈັກຄົນເຈົ້າ ຄອບຄົວເຈົ້ານີ້? ເກົ້າຄົນ. ໂດຍ. ເຈົ້າມີເອື້ອຍນ້ອງຈັກຄົນຊະ ຄີງໆເຈົ້ານີ້? ເຈັດ. ເຈັດຄົນ. ໂອ້ ໜຶ່ງເອົາຜົວແລ້ວ. ເອົາຜົວແລ້ວເນາະ. ໂອເຄ ໂອເຄ ຫຶ ຢາກລົງແລ້ວບໍ່? ເປັນຫຍັງ? ຢ້ານບໍ່? ຢ້ານເນາະ ເພິ່ນຢ້ານ. ເອົາ ດຽວຊິຍ່າງອອກຫ່າງໆກ່ອນ. ຂ້ອຍບໍ່ຈັບເມືອດອກ. ຂ້ອຍບໍ່ເອົາເມືອບ້ານດອກ. ບໍ່ຢ້ານກໍໄດ້. ທາງອັນນ້ອງນ້ອຍເພິ່ນຢ້ານ. ຊື່ແນວໃດເກາະ ນ້ອຍໆນີ້ນະ? ຮະ? ທ້າວວັນນານ. ທ້າວວັນນານ ທ້າວວັນນາ. ວັນນານ. ວັນນານ. ໂອ້ ທ້າວວັນນານເນາະ ອາຍຸ 1 ປີແລ້ວພີ່ນ້ອງເອີຍເນາະ. ໂອ້ ເທິງຕູ້ລະແອ້ມຜ້າແອ້ມຫຍັງໄວ້ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບັນຍາກາດກະຝົນຄືຊິຕົກແຕ່ບໍ່ຕົກເນາະ ຄຶ້ມຢູ່ຕະຫຼອດພີ່ນ້ອງເອີຍ. ຝົນຊິລິນ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ໂຕ ໂອ້ ໝາກມີ້ກໍໝາກໃຫຍ່ອີ່ຫຼີເນາະ. ເພິ່ນວ່າຕົ້ນໝາກໃຫຍ່ອີ່ຫຼີນີ້ພຸ້ນ. ຕົ້ນໝາກໃຫຍ່. ໄປຢູ່ໃກ້ມັນຫຼົ່ນໃສ່ຫົວຮຽບຮ້ອຍເລີຍເນາະ. ຕູ້ນີ້ດຸອີ່ຫຼີນີ້ເນາະ ຫາຕອກຕະປູຕະເປແອ້ມແຫຼະພຸ້ນ. ຂໍຕະປູນຳ. ອໍ ຂໍຕະປູນຳພໍ່ຕູ້ບໍ່? ເດ້ພີ່ນ້ອງເອີຍ. ຕອກ ແລ້ວອັບເດດຕູບກະຕ໊ອບລາວ. ນອນຢູ່ນີ້ເຈົ້ານີ້ເນາະ? ບໍ່ ນອນເຮືອນນັ້ນນະ. ນອນເຮືອນນັ້ນເນາະ. ມີແຕ່ນ້ອງມາຍນອນນີ້ເນາະ. ນ້ອງມາຍ ນ້ອງທາຍ. ອໍ ນ້ອງລາວ ພໍ່ລາວ ແມ່ລາວ. ໂອ້ ບາດນີ້ຝົນບໍ່ເຂົ້າ ລົມບໍ່ຮົ່ວແລ້ວບາດນີ້. ມີແຕ່ຕົກມື້ໜ້າແລ້ວບາດນີ້ ຝົນມັນຕົກແຮງແລ້ວບາດນີ້ເນາະ. ຝົນຕົກລິນຕົກແຮງແລ້ວບາດນີ້. ໂອ້ ຫຍິບລົງມາແລ້ວພີ່ນ້ອງ ຫຍິບຫຍັບ ຫຍິບຫຍັບແລ້ວ ເລີ່ມຫຍິບລົງມາແລ້ວ. ຫາກສ່ວນຫຼາຍແຖວນີ້ບໍ່ຖ້ວມດອກພີ່ນ້ອງ ເພາະວ່າມັນເປັນພູເປັນຜາ ເປັນໂນນ ບໍ່ຄ່ອຍຖ້ວມປານໃດ. ເປັນໂນນເດ້ພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງ ເຮືອນຊານຂອງຍາດຕິພີ່ນ້ອງເພິ່ນກະນີ້ແຫຼະເນາະ ໃນລະແວກນີ້ແຫຼະພີ່ນ້ອງເອີຍ. ແລ້ວກະຢູ່ພີ່ນ້ອງກັນອົບອຸ່ນເນາະພີ່ນ້ອງເນາະ. ກະຫຼາຍຄົນກະດີໄປໜ້ອຍໜຶ່ງພີ່ນ້ອງເນາະ ມີຍາດຕິພີ່ນ້ອງຫຼາຍຄົນ ກະຜູ້ໜຶ່ງຫາຂອງຢູ່ຂອງກິນ ຫາໜໍ່ໄມ້ໜໍ່ຕອກໄປຮັບຈ້າງເນາະພີ່ນ້ອງເນາະ ພໍ່ແມ່ກໍໄດ້. ແລ້ວກໍທາງລູກໆຫຼານໆເພິ່ນກໍຫາໜຶ້ງເຂົ້າໜຶ້ງນ້ຳ ເຮັດວຽກຊ່ອຍພໍ່ແມ່ໃນຄອບຄົວເນາະພີ່ນ້ອງ. ຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງເຮັດແນວໜຶ່ງ ກໍຖືວ່າເປັນຄອບຄົວທີ່ອົບອຸ່ນເນາະພີ່ນ້ອງເນາະ. ກໍດີໃຈນຳຄອບຄົວເພິ່ນເນາະພີ່ນ້ອງເນາະ. ນີ້ແຫຼະ ເພິ່ນກໍຢູ່ເຢັນເປັນສຸກເນາະ ກໍບໍ່ໄດ້ມີຫຍັງມາກມາຍເນາະພີ່ນ້ອງເນາະ ກໍຢູ່ນຳກັນນີ້ແຫຼະ. ເຮືອນຊານບ້ານຊ່ອງກໍຄືທີ່ໄດ້ເຫັນນີ້ແຫຼະເນາະພີ່ນ້ອງ ຄືພາບທີ່ເຫັນນີ້ແຫຼະ ກໍບໍ່ໄດ້ຫຼູບໍ່ໄດ້ຫຼາພີ່ນ້ອງເນາະ ກໍຢູ່ໃນກະຕຸບກະຕອບ ຢູ່ນຳກັນມີຄວາມສຸກໄປອີກຢ່າງເນາະ ຫາປູຫາປາ ຫາໜໍ່ໄມ້ໜໍ່ຕອກມາສູ່ກັນກິນພີ່ນ້ອງເອີຍເນາະ. ຄອບຄົວທີ່ອົບອຸ່ນເນາະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມາອັບເດດເຮືອນຊານບ້ານຊ່ອງ ການເປັນຢູ່ຂອງຄອບຄົວນ້ອງມາຍນ້ອງທາຍເພິ່ນພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.